ຊີນຊວນທຸກພາກສ່ວນທົ່ວແດນລາວ ໃຊ້ສິດຂອງເຮົາເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ກຳປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດມີຊາ. ໂດຍ ສະບາຍດີ ອັນນ້ອງມີຊື່ນາງວ່າ ຈັນທະວິມົນ ໄຊຍະສຸດເນາະ. ມື້ນີ້ກະຮູ້ສຶກຕື່ນເຕັ້ນຫຼາຍ ຕື່ນເຕັ້ນຕັ້ງແຕ່ເມື່ອຄືນ ເພາະວ່າເປັນການອັນເລືອກຕັ້ງຄັ້ງແລກ. ໂດຍ ແລ້ວກະອັນໄປຊອກອ່ານຂໍ້ມູນມາຫຼາຍໆ ວ່າຄວນເລືອກຜູ້ໃດຜູ້ໃດ. ໂດຍ ກໍມີຄວາມຮູ້ສຶກຢາກໄດ້ຄົນທີ່ຕັ້ງໃຈທີ່ຈະເລືອກເນາະ ເພາະອ່ານມາວ່າປະຫວັດເຂົາເຈົ້າເປັນຈັ່ງໃດ ວ່າແຕ່ລະປີຫັ້ນທີ່ເຂົາເຈົ້າຜ່ານການເຮັດວຽກຫຍັງມາ ແລ້ວກໍມີຄວາມຕັ້ງໃຈແບບໃດແດ່ນະ ແລ້ວກໍທີ່ຈະຕົງກັບເຮົາເລືອກໄວ້ບໍ່. ໂດຍ ກໍຢາກພັດທະນາ ຢາກໃຫ້ຄືແບບວ່າບ້ານເມືອງເຮົາມີຄວາມຖືກຕ້ອງ ໂດຍ ຖືກຕ້ອງ ແລ້ວກໍຊັດເຈນຫຼາຍກວ່ານີ້. ໂດຍ ທາງດ້ານກົດໝາຍ ແລ້ວກໍການປະຕິບັດວຽກງານທຸກຢ່າງ ໂດຍ ໃຫ້ມີຄວາມຊັດເຈນ. ໂດຍ ໂດຍ ສະບາຍດີ ອັນນ້ອງມີຊື່ວ່າ ອັນ ກິດຕິສັກ ສຸລິດສຸວິລີ. ໂດຍ ແລ້ວຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກໍໜ້າສົນໃຈ ເປັນຄວາມຮູ້ສຶກທີ່ແປກໃໝ່ດີ. ໂດຍ ໂດຍ ອັນຕາມທີ່ນ້ອງເຄີຍເລືອກກະ ເລືອກຜູ້ທີ່ມີຄວາມຮູ້ ແລ້ວກະມີຄວາມຕັ້ງໃຈແທ້. ໂດຍ ແລ້ວກໍເພື່ອພັດທະນາບ້ານເມືອງໃນສິ່ງຫຼາຍໆສິ່ງ. ແມ່ນ ຊື່ຕູ້ຄຳປ່ຽນ ນາມສະກຸນຫຼວງສຸວັນ. ແມ່ດີໃຈທີ່ພູມໃຈທີ່ໄດ້ມາຄັດເລືອກລູກຫຼານເປັນຜູ້ແທນ. ໄດ້ເປັນຜູ້ແທນ ແມ່ຢາກໃຫ້ພັດທະນາປະເທດຊາດ ແລະ ຖະໜົນຫົນທາງນະລູກ. ຂໍເຊີນຊວນທຸກພາກສ່ວນທົ່ວແດນລາວ ໃຊ້ສິດຂອງເຮົາເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ກຳປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດມີຊາ. ຈັນເນາະ ສຸດານົນ ຢູ່ບ້ານຈຳມະນີ ຄຸ້ມກາງເຮົານີ້ລະ. ມື້ນີ້ກະຖືວ່າກະດີໃຈແຫຼະທີ່ໄດ້ມານະ ເລືອກຕັ້ງນຳເພິ່ນເນາະ. ໄດ້ມາໃຊ້ສິດໃຊ້ສຽງ ເລືອກຕັ້ງເອົາຜູ້ທີ່ມີຄຸນສົມບັດ ຜູ້ທີ່ມີທັດສະນະທີ່ດີເຂົ້າມາພັດທະນາສ້າງສາປະເທດຊາດເຮົາຕໍ່ໄປເນາະ. ນີ້ກໍຖືວ່າດີໃຈສຸດໆລະ ເພາະວ່າຄົບຮອບວາລະທີ່ວ່າໄດ້ອອກມາເລືອກຕັ້ງເນາະ. ເຖິງວ່າຈະນັ້ນ ເຮົາກໍໄດ້ຜູ້ແທນເຂົ້າໄປນັ່ງເທິງສະພາ ເອົາຜູ້ດີລະ ຕາມທີ່ຕົນມັກນັ້ນລະເນາະ. ມັກຜູ້ໃດກໍເອົາຜູ້ນັ້ນລະເຂົ້າໄປເປັນຕົວແທນຂອງເຮົາ ໄປໃຊ້ສິດໃຊ້ສຽງຢູ່ໃນສະພາເນາະ.